ໃນມື້ວັນທີ 2 ທັນວາ ເກີດອຸບັດຕິເຫດລົດເຊອາຕຳທະຫານ ເສຍຊີວິດໜຶ່ງຄົນ ແລະ ບາດເຈັບສອງຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວເສົ້າທີ່ວ່າມັນເກີດຂຶ້ນໃນມື້ວັນທີ 2 ທັນວາ ທີ່ວ່າໄດ້ເກີດອຸບັດຕິເຫດລົດເຊອາຕຳທະຫານ ເສຍຊີວິດຄາທີ່ໜຶ່ງຄົນ ແລະ ກໍບາດເຈັບສອງຄົນ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະເອົາມາຈາກເພຈໂທລະໂຄ່ງທີ່ວ່າເຂົາເຈົ້າໄດ້ລົງເອົາໄວ້. ເຊິ່ງກ່ອນອື່ນເນາະ ກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງສະຫາຍ ບຸນຖະໜອມ ວິໄລຈິດ ທີ່ວ່າເກີດອຸບັດຕິເຫດເສຍຊີວິດໃນໜ້າທີ່. ເຊິ່ງຂໍ້ມູນເບື້ອງຕົ້ນກໍໄດ້ລາຍງານໃຫ້ຮູ້ວ່າ ໃນຕອນເຊົ້າຂອງວັນທີ 2 ເດືອນ 12 2025 ໄດ້ເກີດອຸບັດຕິເຫດລົດເຊອາຕຳທະຫານ ເສຍຊີວິດຄາທີ່ໜຶ່ງຄົນ ແລະ ບາດເຈັບສອງຄົນ ໃນຂະນະທີ່ລໍຖ້າລົດຮັບສົ່ງກັບຄືນສູ່ກົມກອງຂອງຕົນ, ເຊິ່ງວ່າສະຫາຍໄດ້ສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້ແລ້ວ. ທາງໝູ່ເພື່ອນ ແລະ ກໍຄົນຮູ້ຈັກກໍໄດ້ຮ່ວມກັນສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດ ທີ່ເກີດເຫດເສົ້າສະຫຼົດໃຈໃນຄັ້ງນີ້. ເຊິ່ງວ່າຂ່າວໂຕນີ້ຂໍ້ມູນມັນກໍຍັງບໍ່ມີຫຼາຍເທື່ອທ່ານຜູ້ຊົມເນາະ, ຮູ້ແຕ່ຂໍ້ມູນເບື້ອງຕົ້ນ ກໍຄືວ່າຖືກລົດເຊອາເນາະຕຳ ແລ້ວກໍເຮັດໃຫ້ເສຍຊີວິດຄາທີ່. ເຊິ່ງວ່າສະຫາຍນີ້ກໍໄດ້ເຮັດໜ້າທີ່ສຳເລັດ ກໍຄືວ່າຫຼັງຈາກທີ່ເດີນສວນສະໜາມສຳເລັດ ໃນຂະນະທີ່ກຳລັງລໍຖ້າລົດມາຮັບ ເພື່ອທີ່ຈະກັບໄປຢູ່ກົມກອງຂອງຕົນເອງ. ແລະ ຕໍ່ກັບເຫດການນີ້ ຕາມທີ່ມີການບອກເລົ່າກັນມາເນາະ ກໍບໍ່ຮູ້ວ່າເປັນຂໍ້ມູນແທ້ຫຼືບໍ່ ເພາະວ່າຍັງບໍ່ມີການຢືນຢັນຈາກທາງການ. ຕໍ່ກັບເຫດການໃນຄັ້ງນີ້ ກໍຄືວ່າລົດເຊອາຄັນດັ່ງກ່າວໄດ້ໃສ່ເກຍເອົາໄວ້ທ່ານຜູ້ຊົມ ແລ້ວກໍມີໝູ່ທະຫານຂຶ້ນໄປຕິດຈັກ. ເຊິ່ງເນື່ອງຈາກວ່າລົດໃສ່ເກຍຢູ່ເນາະ ເວລາເຮົາຕິດຈັກກໍຈະເຮັດໃຫ້ລົດຫັ້ນພຸ່ງໄປເລີຍເນາະ ເຮັດໃຫ້ໄປຕຳເອົາກັບກຸ່ມທະຫານ ແລ້ວກໍມີຜູ້ບາດເຈັບ ເຮັດໃຫ້ສະຫາຍນີ້ໄດ້ເສຍຊີວິດຄາທີ່. ເຊິ່ງຂໍ້ມູນໂຕນີ້ເຮົາກໍບໍ່ຮູ້ວ່າເປັນຂໍ້ມູນແທ້ຫຼືບໍ່ເນາະ ເຮົາກໍຕ້ອງລໍຖ້າການຢືນຢັນຈາກທາງການກ່ອນ. ແຕ່ຂໍ້ມູນເບື້ອງຕົ້ນກໍຄືວ່າມີລົດເຊອາຕຳທະຫານເສຍຊີວິດຄາທີ່ໜຶ່ງຄົນ ແລ້ວກໍບາດເຈັບສອງຄົນເນາະທ່ານຜູ້ຊົມ. ເຮົາກໍຕິດຕາມຂ່າວນີ້ໄປນຳກັນ, ຖ້າວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ສຸດທ້າຍນີ້ກໍຕ້ອງຂໍສະແດງຄວາມເສຍໃຈກັບສະຫາຍ ບຸນຖະໜອມ ວິໄລຈິດເນາະ, ຂໍໃຫ້ດວງວິນຍານໄປສູ່ສຸຄະຕິດ້ວຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີຂອງ ສປປ ລາວ, ນັ້ນກໍຄືວັນທີ 2 ທັນວາ 2025. ພາຍໃຕ້ທ້ອງຟ້າອັນສົດໃສຂອງນະຄອນຫຼວງວຽງຈັນເນາະ, ພວກເຮົາກໍກຳລັງເປັນສັກຂີພິຍານໃນພິທີໂຮມຊຸມນຸມໃຫຍ່ ແລະ ການສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເຊິ່ງການສະເຫຼີມສະຫຼອງໃນຄັ້ງນີ້ ຖືວ່າເປັນການສະເຫຼີມສະຫຼອງຄັ້ງຍິ່ງໃຫຍ່, ສະຫງ່າຜ່າເຜີຍເນາະ, ເພາະວ່າມັນກໍເປັນການຢືນຢັນໃຫ້ເຫັນເຖິງການເຕີບໃຫຍ່, ຄວາມເຂັ້ມແຂງ ແລະ ຄວາມເປັນເອກະພາບຂອງຊາດລາວຕະຫຼອດໄລຍະ 50 ປີ ແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ. ແລະ ພິທີນີ້ກໍໄດ້ຮັບກຽດຢ່າງສູງຈາກການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ພ້ອມດ້ວຍບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ວີລະຊົນແຫ່ງຊາດ ແລະ ຕົວແທນຈາກທຸກພາກສ່ວນຂອງສັງຄົມ. ເຊິ່ງນອກເໜືອຈາກຄວາມພູມໃຈພາຍໃນປະເທດແລ້ວ, ລາວເຮົາຍັງໄດ້ຮັບກຽດຈາກການເຂົ້າຮ່ວມຂອງຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ ທີ່ໄດ້ມາຮ່ວມແບ່ງປັນຄວາມສຸກ ແລະ ຄວາມພາກພູມໃຈກັບລາວເຮົາ ເຊັ່ນ ສະຫາຍ ໂຕເລິມ ຈາກ ສສ ຫວຽດນາມ, ສະຫາຍ ຫວ່າງ ຫູມິງ ຈາກ ສປ ຈີນ, ສົມເດັດ ປິໄຈ ເສນາເຕຍບັນ ຈາກລາຊະອານາຈັກກຳປູເຈຍ, ມີທ່ານ ນິໂຄລາຍ ຊູວາລາໂຮບ ຈາກ ສ ຣັດເຊຍ ແລະ ສະຫາຍ ມາກຕາ ອາຢາລາ ອາວິລາ ຈາກ ສ ກູບາ. ນີ້ຄືສາຍພົວພັນມິດຕະພາບອັນຍາວນານ ແລະ ກໍແໜ້ນແຟ້ນທ່ານຜູ້ຊົມ. ແລະ ໃນໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດວັນສະຖາປະນາ ສປປ ລາວ ຄົບຮອບ 50 ປີ ໂດຍໄດ້ຍົກໃຫ້ເຫັນເຖິງຄວາມເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດ ແລະ ຄວາມເປັນມາຂອງການເປັນຊາດລາວ ກໍຄືການສະຖາປະນາ ສປປ ລາວ. ເຊິ່ງຕະຫຼອດຍານ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສປປ ລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ, ແຕ່ກໍສາມາດຜ່ານຜ່າພາຍຸລົມແດງ ແລະ ສິ່ງທ້າທາຍທົດສອບອັນລະອິດລະອຽວຂ້ຽວຂາດມາໄດ້. ພ້ອມດຽວກັນນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ນຳພາຮ້ອງຄຳຂວັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ, ພັກປະຊາຊົນປະຕິວັດລາວ ມີກຽດສະຫງ່າໝັ້ນຍືນ, ປະ ະທານ ໄກສອນ ພົມວິຫານ ຜູ້ນຳແສນເຄົາລົບຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງປະຊາຊົນລາວຕະຫຼອດໄປ ແລະ ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ເຊິ່ງໃນພິທີນີ້ ຄະນະຮັບຜິດຊອບກຳລັງເດີນຂະບວນສວນສະໜາມ ກໍໄດ້ເລີ່ມການສວນສະໜາມ ເຊິ່ງມີສາມຂະບວນໃຫຍ່ຄື ຂະບວນທີໜຶ່ງ ປະກອບມີຫ້າກ້ອນກຳລັງຄື ຈຸທຸງຊາດທຸງພັກ, ກ້ອນທຸງຊາດທຸງພັກປະຊາຊົນປະຕິວັດລາວ ເຊິ່ງແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ, ຊູທຸງຊາດທຸງພັກ ໄດ້ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ ປິວສະບັດສະຫງ່າຜ່າເຜີຍ, ປຽບເໝືອນເປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ, ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດກຳລັງກ້າວເດີນໃຕ້ຮົ່ມທຸງຊາດຂອງພັກປະຕິວັດສອງໜ້າຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ຈະເລີນຮັ່ງມີເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕາມມາດ້ວຍກ້ອນຂະບວນເຄື່ອງໝາຍຊາດກ້ອນກຳລັງ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ, ຂະບວນລົດພະນັກງານປະຕິວັດອາວຸໂສສະຫະພັນນັກຮົບເກົ່າແຫ່ງຊາດລາວ. ຂະບວນທີສອງ ກ້ອນສວນສະໜາມຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ປະກອບມີ 23 ກ້ອນກຳລັງຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນທະຫານບົກ, ກ້ອນທະຫານອາກາດ, ກ້ອນກຳລັງຝ່າຍເພດຍິງ 369, ກ້ອນທະຫານລາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຕັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບສ່ອງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນເຫຼົ່າຮົບກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນັກຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່ ແລະ ຂະບວນທີສາມ ກ້ອນມະຫາຊົນ ຫຼືວ່າພົນລະເຮືອນ ປະກອບມີ 20 ກ້ອນກຳລັງຄື ກ້ອນທີໜຶ່ງ ເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງການສຶກສາວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ເຊິ່ງນອກຈາກນີ້ ໃນລະຫວ່າງການສວນສະໜາມຂອງຂະບວນທີສອງ ກໍຍັງໄດ້ມີການສະແດງຝູງບິນເນາະທ່ານຜູ້ຊົມ ທີ່ວ່າໄດ້ມີການໂຊທຸງຊາດທຸງພັກເນາະ ທີ່ວ່າບິນໃນອາກາດຫັ້ນນະ. ອັນນີ້ກໍຖືວ່າເປັນພາບທີ່ຫາເບິ່ງຍາກເນາະທ່ານຜູ້ຊົມ, 10 ປີຈັດຍິ່ງໃຫຍ່ເທື່ອໜຶ່ງ ວ່າຈັ່ງຊີ້ຊະ. ແລະ ນີ້ກໍຈະເປັນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດທີ່ຢາກຕຳໜິຕິຕຽນການນຳສະເໜີຂອງຂ້າພະເຈົ້າ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ເກັບມາປັບປຸງຕື່ມ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.